ສະບາຍດີອີກເທື່ອໜຶ່ງ ຜູ້ປົກຄອງ ແລະ ທ່ານຜູ້ຊົມ, ພົບກັບຄູດາວອີກແລ້ວ ໃນເຈົ້າຂອງເພຈຄູດາວ Educate. ການປະຕິຮູບການສຶກສາກໍເປັນສິ່ງທີ່ສຳຄັນ, ແຕ່ຄູດາວບໍ່ຢາກເນັ້ນເຖິງວ່າເຮົາຕ້ອງໄປປະຕິຮູບການສຶກສາ, ເຮົາຕ້ອງໄປປັບໂຄງສ້າງລະບົບວຽກງານການສຶກສາດອກ. ຄູດາວຂໍມາເນັ້ນວ່າ ເຮົາຊິພັດທະນາເຕັກນິກການຮຽນການສອນໃຫ້ເດັກນ້ອຍເຮົາໃນຍຸກປັດຈຸບັນນີ້, ຍຸກແຫ່ງຂໍ້ມູນຂ່າວສານນີ້ ໃຫ້ເຂົາເຈົ້າເກີດມີຄວາມຄິດສ້າງສັນ, ມີຄວາມເປັນໂຕຕົນ, ມີຄວາມເກັ່ງຄວາມຖະໜັດໃນຮູບແບບຂອງເຂົາເຈົ້າເອງໄດ້ຢ່າງແທ້ຈິງໄດ້ແນວໃດ. ຄູດາວໄດ້ພັດທະນາລະບົບຕົວໜຶ່ງຂຶ້ນມາ ແລະ ລະບົບຕົວນີ້ກໍໄດ້ທົດລອງໃຊ້ໃນສູນການສຶກສາຂອງຄູດາວເອງແລ້ວ ແລະ ກໍເຫັນວ່າໄດ້ຜົນດີ. ເອີ້ນວ່າລະບົບ OBL. O ຫຍໍ້ມາຈາກ Occasion ການໃຫ້ໂອກາດ ສຳຄັນຫຼາຍຜູ້ປົກຄອງ. ການໃຫ້ໂອກາດມັນເລີ່ມມາຈາກຜູ້ໃຫຍ່ທີ່ເຮົາຊິຈັດການຮຽນການສອນໃຫ້ເດັກມີຄຸນນະພາບໄດ້ແນວໃດ. ເລີ່ມມາຈາກການໃຫ້ໂອກາດຂອງພໍ່ແມ່ ຂອງຄອບຄົວ. ສອງ ການໃຫ້ໂອກາດຂອງຄູຜູ້ສອນ ຫຼືວ່າສູນການສຶກສາ ຕ້ອງຮູ້ຈັກຄຳວ່າການໃຫ້ໂອກາດເດັກ, ໃຫ້ໂອກາດເຂົາເຈົ້າໄດ້ສາມາດຮຽນຮູ້ໃນສິ່ງທີ່ເຂົາເຈົ້າຢາກຮຽນຮູ້, ເຂົາເຈົ້າມັກ, ໃຫ້ໂອກາດເຂົາເຈົ້າໄດ້ນຳສະເໜີ, ໄດ້ກ້າເວົ້າ, ກ້າສະແດງອອກຕໍ່ຄວາມຄິດເຫັນຂອງເຂົາເຈົ້າ, ໃຫ້ໂອກາດເຂົາເຈົ້າໄດ້ຮຽນກັນເປັນກຸ່ມ, ປຶກສາຫາລືເພື່ອພັດທະນາການ communication ການສື່ສານຂອງເຂົາເຈົ້າໄດ້ມີຄຸນນະພາບ, ໃຫ້ໂອກາດເຂົາເຈົ້າໄດ້ເຮັດໃນສິ່ງທີ່ເຂົາເຈົ້າຢາກເຮັດຢາກຮຽນໄດ້ຢ່າງແທ້ຈິງ. ຫົວໃຈສຳຄັນຢູ່ທີ່ຄູ. ຖ້າຜູ້ໃດທີ່ວ່າກຳລັງເປັນຄູຢູ່ ຫຼື ນັກຮຽນນັກສຶກສາທີ່ກຳລັງຢາກເປັນຄູ ຕິດຕາມກັນຕໍ່ໄປ. ເຊິ່ງການຈັດຮູບແບບການຮຽນການສອນໃນຮູບແບບ OBL ນີ້ ສິ່ງທີ່ສຳຄັນກໍຄືຫ້າດ້ານ. ໜຶ່ງລະແມ່ນຕອນທີ່ເຮົາສອນ ແມ່ນເຮັດແນວໃດກະຕຸ້ນແຮງຈູງໃຈໃຫ້ເດັກຢາກຮຽນ, ບໍ່ແມ່ນການຍັດຢຽດ, ການບັງຄັບໃຫ້ເຂົາເຈົ້າຮຽນ. ໂດຍອັນທີສອງລະແມ່ນສ້າງແຮງບັນດານໃຈແລ້ວ ລະອັນທີສອງເຮົາຕ້ອງເອົາສິ່ງທີ່ເຮົາຢາກຮຽນ ຢາກສອນເຂົາເຈົ້າ ໃຫ້ເຂົາເຈົ້າຮຽນຮູ້ຫັ້ນ ມາເປັນບັນຫາ, ມາຕັ້ງເປັນບັນຫາໃຫ້ເຂົາເຈົ້າຄົ້ນຄວ້າກັນເປັນກຸ່ມນຳສະເໜີ ໃຫ້ນັກຮຽນໄດ້ຄິດດ້ວຍໂຕເອງ ແລະກະມີການໃຫ້ເຂົາເຈົ້າໄດ້ນຳສະເໜີ ແລະກະປະເມີນຜົນກັນແບບຫຼາກຫຼາຍ. ໂຕນີ້ສຳຄັນ. ເຊິ່ງຮູບແບບການຮຽນການສອນແບບ OBL ນີ້ ຫົກປັດໄຈທີ່ສຳຄັນສຳລັບຜູ້ທີ່ເປັນຄູສອນ ຈະຕ້ອງເຂົ້າໃຈຢ່າງເລິກເຊິ່ງ ຖ້າຢາກພັດທະນາເດັກໃຫ້ມີຄຸນນະພາບໃນຍຸກໃໝ່ນີ້. ອັນທີໜຶ່ງລະແມ່ນ ເຮົາຕ້ອງໃຫ້ຄວາມຮູ້ດ້ວຍການໃຫ້ເຂົາເຈົ້າໄດ້ຄົ້ນຄວ້າ, ບໍ່ແມ່ນການເອົາຄວາມຮູ້ເຂົ້າໂດຍການໃຫ້ເຂົາເຈົ້າເລົ່າ. ອັນທີສອງ ເອົາບັນຫາເປັນຕົວຕັ້ງ, ຢາກສອນຫຍັງກໍແມ່ນເອົາຫົວຂໍ້ນັ້ນມາຕັ້ງໃຫ້ເຂົາເຈົ້າໄດ້ຄົ້ນຄິດ ໄດ້ຄົ້ນຄວ້າໄປນຳກັນ. ອັນທີສາມແມ່ນຈັດກຸ່ມ, ຈັດກຸ່ມໃຫ້ເຂົາເຈົ້າໄດ້ເຮັດວຽກນຳກັນເປັນກຸ່ມ, ຄົ້ນຄວ້ານຳກັນເປັນກຸ່ມ. ອັນທີສີ່ ຖ້າວ່າເປັນໄປໄດ້ແມ່ນໃຊ້ເຄື່ອງມືເທັກໂນໂລຊີ ໃຫ້ເຂົາເຈົ້າໄດ້ໃຊ້ໂທລະສັບມືຖື ເຄື່ອງສື່ສານອອນລາຍ ໃນການຮຽນຮູ້ທີ່ຫຼາກຫຼາຍສູ່ໂລກກວ້າງ ແລ້ວກະມີການປະກອບຄຳຄິດຄຳເຫັນ ສອນກັນເອງ ແນະນຳກັນເອງ ແລະ ຄູກໍປະເມີນຜົນທີ່ຫຼາກຫຼາຍ. ອັນນີ້ຈະເຮັດໃຫ້ເຂົາເຈົ້າສາມາດມີຄວາມຄິດສ້າງສັນໄດ້ຢ່າງແທ້ຈິງ. ເຊິ່ງຄູດາວໄດ້ມີການຝຶກອົບຮົມຄູຢູ່ນີ້ກະປະມານສອງສາມລຸ້ນແລ້ວ ແລະກະຜູ້ໃດທີ່ສົນໃຈໃນເຕັກນິກການຮຽນການສອນ ໂດຍສະເພາະຄູອາຈານຜູ້ໃດຊິເອົາໄປໃຊ້ກັບເດັກໃຫ້ມີຄຸນນະພາບໃນການຮຽນການສອນນັ້ນ ກະຕິດຕາມເພຈຄູດາວໄດ້. ຄູດາວຊິອັດຄລິບເປັນໄລຍະໄລຍະວ່າເຮົາຄວນເລີ່ມຕົ້ນຈັ່ງໃດ ແລະກະຄວນວາງແນວທາງວິທີການຈັດຫຼັກສູດການຮຽນການສອນແບບໃດ ໃຫ້ມີຄຸນນະພາບໄດ້ຢ່າງແທ້ຈິງເນາະ ແລະ ຊິນຳສະເໜີ. ສຳລັບຄລິບມື້ນີ້ ຂໍຂອບໃຈຫຼາຍໆ. ສະບາຍດີ.